ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຣີວິວລົດໄຖນາອີກແລ້ວພີ່ນ້ອງ ສົດໆຮ້ອນໆເລີຍພີ່ນ້ອງເນາະ. ເພິ່ນຊື້ມາເມື່ອວານນີ້ພີ່ນ້ອງເນາະ. ສະບາຍດີເຈົ້າຂອງລົດ. ສະບາຍດີ. ສະບາຍດີບ່າວນອດ. ສະບາຍດີ. ນີ້ຊິມາຖາມສອງໜຸ່ມພີ່ນ້ອງ ດຽວບ່າວໄຊໃຫ້ເຫັນຂ້າງໆກ່ອນ. ມາເບິ່ງລົດກັນ ເບິ່ງລົດເນາະ. ນີ້ຄືໂຕໃໝ່ ໂຕໃໝ່ໆເລີຍເນາະ ໂຕທັອບເລີຍພີ່ນ້ອງເນາະ. ນີ້ຄືບໍ່ແມ່ນໂຕທັອບ ແຕ່ໂຕທັອບຊິມີໄຟລ້ຽວເນາະ. ນີ້ຄືໂຕໃໝ່ພີ່ນ້ອງເນາະ. ນີ້ຄື ZT 110 ພີ່ນ້ອງເນາະ. ເພິ່ນຊື້ມາເມື່ອວານພີ່ນ້ອງ. ເຂົ້າມາທາງພີ້ນີ້ຕິ ເຈົ້າຂອງລົດກໍຍັງເຫັນເນາະ. ນີ້ພີ່ນ້ອງເນາະ. ບ່າວອຽງ ເຈົ້າຊື້ໃນລາຄາເທົ່າໃດນີ້? 85,000. 85,000. ແມ່ນ. ເງິນບາດນີ້ບໍ່? ແມ່ນ. ປາໂທ້ ນີ້ຄືເຈົ້າຂອງລົດພີ່ນ້ອງເນາະ ເພິ່ນຊື້ມາ 85,000 ພີ່ນ້ອງເນາະ. ນີ້ບ່າວມອດນີ້ລຸ້ນໂຕໃໝ່ເລີຍເນາະ ZT 110 ເນາະ. ແມ່ນ. ແຕ່ຊິມີຄວາມແຕກຕ່າງຈາກຂອງເຈົ້າແນ່ເນາະ ເພາະວ່າໂລໂກ້ມັນບໍ່ຄືຂອງເຈົ້າ. ໂລໂກ້ມັນເປັນແບບຄືພະຍາຄຸດ. ພະຍາຄຸດເນາະ ຄືຊິຂອງໄທ. ນີ້ເພິ່ນວ່າ 85,000 ສົດໆຮ້ອນໆເນາະ ຊື້ມາເມື່ອວານພີ່ນ້ອງເນາະ. ນີ້ຄື 85,000 ນີ້ພີ່ນ້ອງບ່າວມອດ. ນີ້ເປັນຫຍັງເຈົ້າຄືບໍ່ຊື້ແບບລົດຈີນ ມັນຖືກກວ່ານີ້? ຢາກໄດ້ຂອງດີ ຢາກໄດ້ຂອງໄທທີ່ມັນເລັວແຮງ. ໂອ້ ຢາກໄດ້ຂອງໄທ. ແມ່ນ. ເພິ່ນກໍນຳສະເໜີຢູ່ບໍ່ວ່າໃຫ້ຊື້ຂອງອັນນັ້ນນະ ຂອງຈີນ? ນຳສະເໜີຢູ່ຈ້ະ. ເພິ່ນມີສອງຍີ່ຫໍ້ບໍ່ ເພິ່ນໃຫ້ເລືອກບໍ່? ແມ່ນ. ແຕ່ເຈົ້ານີ້ເລືອກຂອງໄທ. ເລືອກທີ່ມັນແຮງ ທີ່ມັນແຮງ ທີ່ວ່າມັນຄຸນນະພາບດີກວ່າກັນ. ແມ່ນແລ້ວ. ໂອ້ ຖືວ່າເຈົ້າຄິດຖືກເດ້ ເຈົ້າຊື້ຂອງໄທນີ້ ຄິດຖືກເດ້. ຖືວ່າເຈົ້າຄິດຖືກ ເຈົ້າຊື້ຂອງໄທເນາະພີ່ນ້ອງ. ນີ້ເບິ່ງເອົາພີ່ນ້ອງເນາະ 85,000 ເພິ່ນຊື້ມາເມື່ອວານນີ້ພີ່ນ້ອງ. ນີ້ອອກສົດໆຮ້ອນໆເນາະ ນີ້ທີ່ ຂັບມາເອງເນາະ ຂັບມາເອງເລີຍພີ່ນ້ອງເນາະ. ນີ້ບ່າວນອດກໍຢາກໄດ້ຄັນໃໝ່ແລ້ວບໍ່ ຄືລູບເອົາ ລູບເອົາ ເຮີ ຢາກໄດ້ບໍ່? ໂອ້ຍ ຢາກໄດ້ຫາງມັນໄປໃສ່ລົດຂອງເຈົ້າບໍ່? ແມ່ນ. ປາໂທ້ ພີ່ນ້ອງເນາະ ນີ້ຄືຈາກປາກບ່າວອຽງພີ່ນ້ອງ. ເຈົ້າຂອງລົດເພິ່ນກໍຊື່ອຽງ ນົກອຽງ. ນີ້ພີ່ນ້ອງເນາະ ຊື້ສົດໆຮ້ອນໆເນາະພີ່ນ້ອງເນາະ. ນີ້ພີ່ນ້ອງເນາະ ເບິ່ງເອົາພີ່ນ້ອງ ປາໂທ້ ສຸດຍອດ ສຸດຍອດ. ຂອງໄທນີ້ສຸດຍອດ. ແມ່ນ. ເຈົ້າຫາເງິນມາແຕ່ໃສຄືໄດ້ຫຼາຍ? ເຈົ້າມາແຕ່ປະເທດໄທບໍ່? ແມ່ນແລ້ວ. ມາແຕ່ໄທກໍຊື້ລົດເລີຍ. ຊື້ລົດເລີຍ. ເຮັດນາເລີຍ. ແມ່ນແລ້ວ. ປາ ໄປໄຖນາແລ້ວເມື່ອວານນີ້. ໂອ້ ພີ່ນ້ອງ ສົດໆຮ້ອນໆ ໄຖນາແລ້ວເມື່ອວານ ເພິ່ນວ່າ ເພິ່ນລອງຂອງໃໝ່ ແຮງບໍ່ ບ່າວອຽງ? ແຮງ. ສຸດຍອດ. ສຸດຍອດເລີຍ. ຜູ້ໃດຢາກແຂ່ງກໍທັກມາໄດ້ເນາະ. ໂອ້ ເພິ່ນກ້າທ້າແຂ່ງເລີຍພີ່ນ້ອງ ໄຖນາເພິ່ນກ້າແຂ່ງເລີຍພີ່ນ້ອງເນາະ. ໃຫ້ ສົມມຸດວ່າລົດຈີນມາແລກກັບເຈົ້າ ເຈົ້າຊິເອົາບໍ່? ບໍ່ເອົາແລ້ວ. ເປັນຫຍັງຄືບໍ່ເອົາ? ລົດຈີນໄດ້ສາມເຄື່ອງ. ບໍ່ເອົາ ບໍ່ເອົາ. ບໍ່ເອົາອີກ. ນີ້ສຸດຍອດສຸດ. ສຸດຍອດເລີຍ. ແມ່ນ. ປາໂທ້ ພີ່ນ້ອງເນາະ ຄືບ່າວອຽງເພິ່ນວ່າ ຈາກສາມເຄື່ອງລົດຈີນມັນກໍບໍ່ເອົາ ເພິ່ນຊອບແຕ່ຂອງໄທພີ່ນ້ອງເນາະ. ນີ້ໃໝ່ ຄືຊິມ່ວນຂະໜາດເນາະ. ແມ່ນແລ້ວ. ງາມແຮງອີ່ຫຼີເນາະ ບ່າວນອດເນາະ. ແມ່ນ. ເບິ່ງໃນສີມັນກໍເຈົ້າເຮັດ ປາ ຕອນໄຖນານີ້ເບົາບໍ່? ເບົາ. ເບົາບໍ່? ເບົາຢູ່ ສະບາຍໂຕ. ໂອ້ ບໍ່ໄດ້ໃຊ້ແຮງປານໃດເນາະ. ແມ່ນແລ້ວ ໄຖກໍສະດວກວ່ອງໄວ. ແຮງວ່ອງໄວ ແຮງບໍ່ຕົກ ສຽງຄືຕ້ອງໆໆໆ ດີເນາະ ນິ້ມຂະໜາດເນາະ. ເຫັນມື້ເຊົ້າຕອກໆໆ ໂອ້ ວ່າບ່າວອຽງລອງລົດໃໝ່ແລ້ວວ່າຊັ້ນ. ຕິດເບິ່ງໄດ້ບໍ່ນີ້? ໄດ້ ໄດ້ ໄດ້. ເອົາລອງ ເບິ່ງ ລອງເບິ່ງດູ ເບິ່ງ ສັ່ງຟັງສຽງເບິ່ງດູ. ດຽວຊິຕິດໃຫ້ເບິ່ງເນາະ. ວິທີ ນີ້ຄືລົດໄຖນາເດີນຕາມພີ່ນ້ອງ ທີ່ວ່າຄົນລາວນິຍົມໃຊ້ໄຖນາພີ່ນ້ອງເນາະ. ແຕ່ຄົນໄທນີ້ເພິ່ນບໍ່ເຮັດເລີຍເດ້ ເພິ່ນເຮັດແບບລົດແບບຂັບເລີຍເດ້. ແມ່ນ. ວ້າວ ໂອ້ ພີ່ນ້ອງ ສຽງດີຂະໜາດພີ່ນ້ອງ. ໂອ້ ຂອງແທ້ແຮງເລີຍພີ່ນ້ອງ. ຫາງກະຫາງຂອງໄທບໍ່? ແມ່ນໆ. ຊ້າງສະຫຍາມ. ແມ່ນແລ້ວ. ວ້າວ ສຸດຍອດ. ຮັບປະກັນ 3 ປີ. ເພິ່ນໃຫ້ຮັບປະກັນບໍ່? ແມ່ນ. ເພິ່ນບອກວ່າຮັບປະກັນ 3 ປີ. ແມ່ນແລ້ວ. ຄັນມີບັນຫາໄປຫາເພິ່ນ. ແມ່ນ. ໂອ້ ໄປຮ້ານເຂົາເລີຍ. ໄປຮ້ານເລີຍ. ເຂົາປ່ຽນໃຫ້ເລີຍ. ປາໂທ້ ຄັນຂອງໄທຮັບປະກັນເຖິງ 3 ປີ ຂອງຈີນຮັບປະກັນຢູ່ບໍ່? ບໍ່ຄັບ ບໍ່ ບໍ່. ຊື້ມາປຸບຕາຍແລ້ວກໍແລ້ວແຕ່ເຈົ້າບໍ່? ແມ່ນແລ້ວ. ປາ ບໍ່ຮັບຄືນ ແຕ່ອັນນີ້ສຸດຍອດເລີຍ. ນີ້ຄືຮັບປະກັນ 3 ປີ. ແມ່ນແລ້ວ. ໂອ້ ໄດ້ຍິນຈາກປາກບ່າວອຽງ 3 ປີພີ່ນ້ອງ. ບ່າວໄຊກໍຍັງບໍ່ເຄີຍຊື້ຈັກເທື່ອເນາະ ລົດໄຖນາ ບໍ່ມີເງິນຊື້ຕິ 85,000 ກໍແມ່ນເງິນລາວກໍຮອດເກືອບ 100 ລ້ານພຸ້ນເດ້ນີ້ ເກືອບ 100 ລ້ານກີບພຸ້ນເດ້ເນາະ 50-60 ລ້ານພຸ້ນເດ້ນີ້. ປະມານນັ້ນເນາະ. ປະມານພຸ້ນແຫຼະນີ້. ເຈົ້າສົນໃຈບໍ່ ບ່າວນອດ? ໂອ້ ສົນແຫຼະ. ເຈົ້າຢາກໄດ້ຫາງໄປໃສ່ຂອງເຈົ້າບໍ່? ໄດ້ຫາງມັນ ເພາະວ່າຈັກເຮົາໄດ້ແລ້ວເດ້. ຂອງເຈົ້າມັນລິງລົມກໍສຸດຍອດເລີຍໄດ໋ ຫາງລິງລົມນະ. ອ້າວ ມັນຫຼາຍປີແລ້ວ. ໂອ້ ຫຼາຍປີກໍຫາງລິງລົມມັນກໍສຸດຍອດເລີຍໄດ໋. ສຸດຍອດຄືກັນ. ແຕ່ບ່າວອຽງເພິ່ນໃຊ້ຂອງໃໝ່ເລີຍ ພີ່ນ້ອງເອີຍ. ໃຊ້ຊ້າງສະຫຍາມຂອງແທ້ເລີຍພີ່ນ້ອງເນາະ. ມັກມັນພີ່ນ້ອງ ມັກມັນ. ມັກຄືວ່າສຸດຍອດແລ້ວ. ສຸດຍອດ. ສະຫຍາມ ອັນນີ້ເພິ່ງອອກມາໃໝ່ຕິ ຈາກໄທກັນເນາະ ປະມານ 10 ປີຜ່ານມາແມ່ນບໍ່? ບໍ່ ພວກນີ້ມັນຊິຜະລິດອອກມາເລື້ອຍໆ 2-3 ປີຜະລິດມາຫຼາຍໆຈັ່ງຊີ້ນະ. ຂອງໄທເພິ່ນຊິບໍ່ຊ້ຳນະ ແບບວ່າ ຄືລົດນີ້ແຫຼະນີ້ ຕົວໃໝ່ນີ້ ຄືວ່າຄົນລະແບບກັບຂອງເຈົ້ານີ້ ລຸ້ນດຽວກັນນີ້ ZT110 ແຕ່ຄົນລະແບບ. ຄືວ່າປັບຕີນນີ້ກໍໄດ້ເນາະ. ໄດ້ໆໆ ປັບໄດ້ບໍ່? ໄດ້ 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 ຍ້າຍຕີນມັນນີ້ກໍໄດ້ ໂອ້ ສະບາຍເລີຍ. ປັບຕີນໃຫ້ມັນຫ້ອມ ປັບຕີນໃຫ້ມັນຫ້ອມ ໄຖຫຍ້າສວນມັນນີ້ກໍສະບາຍ. ເພິ່ນເຮັດໃຫ້ລຸ້ນໃໝ່ນີ້ສະບາຍເລີຍບໍ່? ສະບາຍເລີຍ. ປາດໂທ້ ໄຖໄຮ່ໄຖນານີ້ສະດວກສະບາຍ. ນີ້ພີ່ນ້ອງນີ້ນະ ບ່າວອຽງນີ້ອາຍຸເພິ່ນແຄ່ 16 ປີເນາະ. ແມ່ນ. ລົດຄັນແລກຂອງເຈົ້າບໍ່ນີ້? ແມ່ນແລ້ວ. ຄັນແລກໃນຊີວິດ ຊື້ໃນລາຄາ 85,000. 85,000 ພີ່ນ້ອງເບິ່ງຕິ ຈາກອາຍຸ 16 ປີ ແຕ່ມີລົດໄຖນາເດີນຕາມເປັນຂອງຕົວເອງເນາະ. ນີ້ຈາກນ້ຳພັກນ້ຳແຮງຈາກປະເທດໄທ ທີ່ໄປເຮັດງານຢູ່ລາດບຸລີເນາະ. ແມ່ນແລ້ວ. ໄປນ້ອງເອີຍ ນີ້ຄືຈາກປາກບ່າວອຽງໄປເຮັດສວນ ເຮັດສວນມັນນຳແດ່ກະ ບໍ່ ຢູ່ປະເທດໄທຈະໄປ ສວນຜັກ ສວນຜັກ. ໂອ້ ພີ່ນ້ອງເນາະ ຄືວ່າມາລາວນີ້ ລາຊະບຸລີເນາະ. ລາດບຸລີ. ແມ່ນ. ເອີ ລາຊະບຸລີແຫຼະ ລາດບຸລີ ແຕ່ມາເຮັດຢູ່ລາວນີ້ຄືໄດ້ເຮັດສວນມັນ. ແມ່ນແລ້ວ. ໂອ້ ຄົນລະສວນເນາະ. ອີຫຍັງນີ້ ບໍ່ ນອດນີ້ ມັນມີເປີດໄດ້ບໍ່ ຫຍັງນີ້? ເປີດໄດ້ ເປີດໄດ້ເດ້. ໂອ້ ອັນນີ້ກໍຖັງນ້ຳ ລຸ້ນຂອງເຈົ້າມີແລ້ວບໍ່? ມີຄືກັນນັ້ນແຫຼະ. ເອີ ນີ້ກໍນ້ຳມັນ ແບບມັນເພີ່ມຄວາມຫຼູເດ້. ເຂົາແຖມນ້ຳມັນບໍ່ ທີ່ເຈົ້າມານີ້ ບ່າວອຽງ? ບໍ່. ຊື້ເອົາເອງບໍ່? ແມ່ນແລ້ວ. ເອົາ ຄືບໍ່ແຖມນ້ຳມັນເຕັມຖັງຄືປະເທດໄທນະ? ຊື້ລົດຄັນໜຶ່ງແຖມນ້ຳມັນເຕັມຖັງ. ເຂົາແຖມແຕ່ພວກ M100 ຄືພວກ M100 ພວກເສື້ອ ພວກເສື້ອມັນນີ້ແຫຼະ. ອໍ ເສື້ອລົດໄຖ. ບໍ່ ເຂົາແຖມຢູ່ ເສື້ອນີ້ແຖມ ກະຕິກນ້ຳແດ່ກໍແຖມ. ໂອ້ ແຖມແຕ່ກະຕິກນ້ຳເນາະ ກັບ M100 ເທົ່ານັ້ນ. ແມ່ນແລ້ວ. ໂອ້ຍ ຊື້ກິນກໍໄດ້ນະ ຄັນແຖມເທົ່ານັ້ນ. ແຕ່ວ່ານີ້ເປັນຂອງໄທເນາະ. ນີ້ຂອງ ມັກລົດນີ້ແຫຼະ ໄດ້ເທົ່າໃດກໍເອົາ. ເຈົ້າເຊື່ອໝັ້ນຂອງໄທບໍ່? ແມ່ນແລ້ວ. ບໍ່ໄດ້ເຊື່ອໝັ້ນຂອງຈີນ? ບໍ່ເອົາເລີຍ. ຂອງຈີນເປັນຫຍັງເຈົ້າຄືບໍ່ມັກ? ມັນ ບໍ່ທົນ ບໍ່ໄວ ມັນບໍ່ທົນ ມັນຕາຍໄວ. ໂອ້ ຂອງໄທນີ້ໃຊ້ຈົນເຈົ້າເຖົ້າກໍບໍ່ຕາຍ. ແມ່ນແລ້ວ. ເອີ ນີ້ຄືປາກຄົນລາວອີກແລ້ວພີ່ນ້ອງ. ນີ້ຄືບ່າວອຽງເນາະ ຕັດສິນໃຈຊື້ລົດ ZT110 ແຮງມ້າພີ່ນ້ອງເນາະ ໃນລາຄາ 85,000 ພີ່ນ້ອງ ໃນເງິນໄທສົດໆ ທີ່ນຳຈາກນ້ຳພັກນ້ຳແຮງຈາກປະເທດໄທ. ນີ້ຄືເຈົ້າຂອງລົດເນາະ ອາຍຸ 16 ປີ ແຕ່ມີລົດໄຖນາເດີນຕາມ ຊື້ເງິນສົດໃນລາຄາ 85,000 ເນາະ. ທີ່ບ່າວມອດສົນໃຈຄືຫາງ ເພາະວ່າເພິ່ນຢາກໄດ້ໄປໃຊ້ຂອງເພິ່ນເນາະ ແຕ່ຂອງເພິ່ນຫົວນີ້ເພິ່ນຊື້ແລ້ວໃນລາຄາເທົ່າໃດນະຕອນນັ້ນນະ? ຫົວນີ້ບໍ່? 38,000 ເນາະ. 38,000 ໃນລາຄາ 38,000 ແຕ່ບ່າວອຽງຊື້ທັງຊຸດ ທັງຄັນ ທັງ ສູດລົງຕົມ ສູດລົງຕົມ ມີຄົບ ສູດລົງຕົມ. ນີ້ຄືລົດໄຖນາເດີນຕາມເນາະ ບ້ານເຮົາລຽກເນາະ ປະເທດໄທເອງ ແຕ່ບ້ານເຮົາລົດໄຖນາ ບ້ານເຮົາລົດໄຖນາຊື່ໆ ລົດໄຖນາ ແຕ່ປະເທດໄທເອີ້ນລົດ ໄຖນາເດີນຕາມ ຫາງຍາວ ລົດເດີນຕາມຫາງຍາວ ເດີນຕາມໄຖນາເນາະ. ແຕ່ບ່າວມອດນີ້ຢາກໄດ້ແຕ່ຫາງມັນ ແຕ່ບ່າວອຽງຊື້ເບິດຄົບ. ນີ້ອາຍຸແຄ່ 16 ປີ ແຕ່ລົດຄັນແລກໃນຊີວິດ ຄືລົດໄຖນາເດີນຕາມໃນລາຄາ 85,000. ໂທ້ ສຸດຍອດແລ້ວບ່າວອຽງເນາະ. ຖືວ່າຄວາມປະຢັດຂອງເຈົ້ານີ້ສຸດຍອດເນາະ ຈາກເດັກນ້ອຍ. ຄົນໄທເຂົາໃຫ້ຮັບປະກັນນີ້ ເຂົາໃຫ້ເບິ່ງໂລໂກ້. ຖືວ່າຮັບປະກັນນີ້ ຄືວ່າຄັນມັນເສຍຫາຍນີ້ປຸບນີ້ ເຂົາໃຫ້ 3 ປີໃຫ້ໄປປ່ຽນເລີຍ. ແມ່ນເລີຍ. ບໍ່ມີເອົາເສຍເງິນ. ບໍ່ມີເສຍ. ເພິ່ນເວົ້າແບບນີ້ ປ່ຽນຄັນໃໝ່ໃຫ້ເລີຍ. ໂອ້ ພີ່ນ້ອງ ກາຣັນຕີຂອງໄທແທ້ໆ ພີ່ນ້ອງ. ບໍ່ໃຊ່ ວ່າ ມີ QR code ນີ້ ໃຜຢາກເບິ່ງ ເອີ ຂອງແທ້ຂອງປອມ ນີ້ບໍ່? QR code. ໂອ້ ນີ້ ໂອ້ ຄົນເພິ່ນມາຕິດຢູ່ພີ້ເນາະ. ສະເພາະເຮົາຫາບໍ່ເຫັນພີ່ນ້ອງເນາະ. ນີ້ຄືຮັບປະກັນ 3 ປີເຕັມພີ່ນ້ອງ. ຖ້າເຄື່ອງມີບັນຫານີ້ຄືຈັ່ງຊີ້ພີ່ນ້ອງ ເຄື່ອງມີບັນຫາຈັ່ງຊີ້ນີ້ ເພິ່ນໃຫ້ໄປປ່ຽນຟຣີ ບໍ່ເສຍເງິນແມ້ສັກບາດໜຶ່ງເນາະ. ນີ້ຄືຂອງໄທ ຖ້າຂອງຈີນຊື້ມາປຸບ ເພປັບ ອອກມາຈາກຫ້າງ ຈະມາຕົກຂຸມປັບ ເຄື່ອງຕາຍນີ້ແລ້ວແຕ່ເຈົ້າ ເພິ່ນວ່ານະ. ຂອງຈີນບໍ່ຮັບປະກັນ ເພາະວ່າທາງຮ້ານ ເພາະວ່າຈີນທັງຜະລິດເພິ່ນກໍບໍ່ຮັບປະກັນເນາະ. ແມ່ນໆ ແຕ່ກໍອາດຊິຂາຍຖືກກວ່າ ກໍບໍ່ຖືກແລ້ວ ກໍແມ່ນຊື້ກໍ 5-6 ໝື່ນເນາະ 50,000 ພຸ້ນເດ້. 50,000 ຊື້ທັງຊຸດນີ້ 50,000 ໝື່ນຈີນກໍໄດ້ ແຕ່ຄຸນນະພາບຂອງໂສ້ຂອງ ZT ຫຼືວ່າຂອງໄທບໍ່ໄດ້ ຂອງຍີ່ປຸ່ນແນ່ນອນກວ່າເນາະ. ນີ້ປາກຈາກບ່າວອຽງເນາະ ຄຸນນະພາບຖືວ່າສຸດຍອດ ສຸດຍອດ. ເອົ້າ ພີ່ນ້ອງເນາະ ຖືວ່າພໍສົມຄວນ. ມາເຖິງນີ້ ບ່າວໄຊກັບບ່າວມອດ ແລະ ບ່າວອຽງເຈົ້າຂອງລົດ ຊິຈົບຄລິບໄວ້ພຽງສ່ຳນີ້. ກາບຄຳວ່າສະບາຍດີ. ສະບາຍດີ ສະບາຍດີ.